ຽງຕົບມືໃຫ້ໜຸ່ມແມັກກັນແດ່. ສະບາຍດີ ສະບາຍດີ. ມື້ນີ້ເປັນເມນູທີ່ວ່າເຮົາຊິເອົາໃສ່ຜັກຫຼາຍໆຢ່າງ ເປັນຊອດຄຣີມ ຊອດຫຍັງຈັ່ງຊີ້ຂອງ QP. ອັນນີ້ແມ່ນດອກກະຫຼ່ຳ ດອກກະຫຼ່ຳ. ອັນນີ້ເຮົາຊິເອົາມາຊຸບໄຂ່ທອດ ເພາະວ່ານ້ອງເພິ່ນມັກກິນທອດໄຂ່ຢູ່ແລ້ວ ເພາະວ່າມັນເປັນເມນູໜຶ່ງທີ່ວ່າຍັງບໍ່ເຫັນຄົນລາວກິນ. ອັນນີ້ຢູ່ຝຣັ່ງເຮົາຊິກິນຫຼາຍເນາະ ຜັກໂຕນີ້ກໍດີຫຼາຍຢ່າງເນາະ. ສົມມຸດວ່າເຂົາເຈົ້າເອີ້ນວ່າໄດເອັດ ພວກທີ່ວ່າລົດຄວາມອ້ວນແມ່ນຫຍັງເນາະ ແຕ່ວ່າຕອນນີ້ເຮົາຊິມາຊຸບໄຂ່ ຊິບໍ່ລົດຫຼາຍປານໃດ. ເດັກນ້ອຍເຂົາເຈົ້າກໍກິນເດ້ ເພາະເປັນຜັກທີ່ວ່າເດັກນ້ອຍກໍກິນໄດ້ງ່າຍຢູ່. ມັນຊິບໍ່ມີລົດຊາດຂິວຫຍັງເລີຍ ນອກຈາກຫວານ ຫວານໜ້ອຍໆໜຶ່ງ. ແລ້ວສາມຈຽວນີ້ຄືແບບວ່າລົດຊາດແຕກຕ່າງກັນເລີຍແມ່ນບໍ່? ໂອ້ ປ່ຽນຕ້ອງໃສ່ເປັນຈອກຈັ່ງຊີ້ພ້ອມ. ເຮົາພັນເອງມັນບໍ່ອອກມາ ເປັນເຮົາຜ່ານບໍ່? ຜ່ານ ຜ່ານ ຜ່ານ. ຄັນຢາກກິນແຊບໆ ແມ່ນໂຕກິນຫຼັກໆຂອງອາຫານແມ່ນແຈ່ວ. ສິ່ງທີ່ຂາດບໍ່ໄດ້ທີ່ສຸດໃນພາເຂົ້າ ໂຕພາເຂົ້າແມ່ນແຈ່ວ.